ຍອມຮັບວ່າປະເທດໄທນີ້ສຳຄັນກັບພວກເຮົາຫຼາຍພີ່ນ້ອງ, ໂດຍສະເພາະຄົນແບບວ່າຕາມຊົນນະບົດຄືເຮົາເນາະ, ແບບວ່າເຂົ້າມາອາໄສປະເທດໄທຄ່ອນຂ້າງທີ່ຈະຫຼາຍພີ່ນ້ອງ, ມາຫາເງິນຫາທອງເນາະ, ທຸກຄົນກໍຢາກມີຊີວິດທີ່ດີຂຶ້ນ, ບໍ່ວ່າເຈົ້າວ່າຂ້ອຍແຫຼະພີ່ນ້ອງເນາະ. ຄືຢູ່ບ້ານເຮົາຕາມຊົນນະບົດນີ້ ມັນຫາເງິນຄ່ອນຂ້າງທີ່ຈະຍາກພີ່ນ້ອງ. ອັນນີ້ຄືແບບເວົ້າສະເພາະຄົນຊົນນະບົດເນາະ, ບໍ່ກ່ຽວກັບຄົນໃນເມືອງ. ແລະກໍຄືຢ່າງເຮົາເວົ້າວ່າ ປະເທດໄທກໍສຳຄັນກັບພວກເຮົາຫຼາຍພີ່ນ້ອງ, ແບບວ່າຄົນແຖບຊົນນະບົດກໍແບບອາໄສປະເທດໄທແຫຼະພີ່ນ້ອງ, ແບບມີບ້ານ ມີລົດ ມີທີ່ດິນ ມີຢູ່ມີກິນ ເຮັດໃຫ້ຄອບຄົວແບບວ່າສຸກສະບາຍຂຶ້ນ ກໍເພາະຫາເງິນຢູ່ໄທເນາະ. ອັນນີ້ກໍຄືຢ່າງເຮົາເວົ້າວ່າເຮົາບໍ່ໄດ້ອວຍ ອັນນີ້ເວົ້າຄວາມເປັນຈິງເນາະ. ຖ້າເກີດວ່າຜູ້ໃດແບບວ່າເປີດໃຈ ບໍ່ອະຄະຕິ ມັນກໍຊິເຫັນວ່າປະເທດໄທສຳຄັນກັບຄົນແຖບຊົນນະບົດຫຼາຍພີ່ນ້ອງ. ສະບາຍດີພໍ່ແມ່ພີ່ນ້ອງ, ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ເຮົາກະຊິມາເວົ້າເລື່ອງທີ່ວ່າປະເທດໄທສຳຄັນກັບຄົນລາວຈັ່ງໃດເນາະ, ໂດຍສະເພາະຄົນແຖບຊົນນະບົດພີ່ນ້ອງ. ເຮົາຍອມຮັບວ່າປະເທດໄທສຳຄັນກັບພວກເຮົາຫຼາຍເນາະ, ແລະກະເຮົາກໍເຊື່ອວ່າຫຼາຍຄົນກໍຄິດຄືເຮົາພີ່ນ້ອງ, ເພາະວ່າປັດຈຸບັນນີ້ເຮົາແບບວ່າມາອາໄສປະເທດໄທຄ່ອນຂ້າງທີ່ຈະຫຼາຍ. ເຮົາກໍຄົນໜຶ່ງພີ່ນ້ອງ ແບບມາອາໄສປະເທດໄທ ໂອ້ ຫຼາຍປີເດ້ ຖ້າເກີດແບບວ່າເຮົາລວມໆກັນແບບຊີ້ນະ, ແຕ່ວ່າກະໄປໆມາໆແຫຼະພີ່ນ້ອງ. ກະມີຢູ່ຊ່ວງໜຶ່ງກະກັບເມືອຢູ່ບ້ານ, ພໍກັບເມືອຢູ່ບ້ານກະຢູ່ບໍ່ໄດ້ພີ່ນ້ອງເນາະ. ຄືເຮົາກໍຕ້ອງຍອມຮັບເດ້ວ່າປັດຈຸບັນນີ້ໂລກມັນປ່ຽນໄປຫຼາຍພີ່ນ້ອງ, ຄືແບບວ່າທຸກສິ່ງທຸກຢ່າງມັນລ້ວນບໍ່ຄືເກົ່າເນາະ, ບໍ່ວ່າຊິເປັນແບບວ່າຄ່າຄອງຊີບໂນ່ນນີ້ນັ້ນເນາະ, ເຮົາກໍຕ້ອງປັບປ່ຽນໄປຕາມຍຸກຕາມສະໄໝ. ເຮົາເຄີຍເມືອຢູ່ບ້ານແລ້ວເຮົາຢູ່ບໍ່ໄດ້ພີ່ນ້ອງ, ແບບຄືຈັ່ງໃດເນາະ, ແບບວ່າຄ່າໃຊ້ຈ່າຍກັບລາຍໄດ້ມັນແບບ ມັນບໍ່ບາລານກັນພີ່ນ້ອງ. ຄ່າໃຊ້ຈ່າຍເຮົາມັນຫຼາຍ ຄ່ອນຂ້າງທີ່ຈະຫຼາຍເນາະ, ແຕ່ວ່າລາຍໄດ້ນີ້ມັນແທບຈະບໍ່ມີເນາະ, ກໍເລີຍເຮັດໃຫ້ເຮົານີ້ຢູ່ບໍ່ໄດ້ພີ່ນ້ອງເນາະ. ນັ້ນແຫຼະສາເຫດທີ່ແບບວ່າຄົນລາວຫຼາຍໆຄົນພີ່ນ້ອງຕາມບ້ານນອກແບບຊີ້ ບໍ່ສາມາດທີ່ຈະຢູ່ບ້ານໄດ້ ກໍເພາະແບບວ່າຄ່າໃຊ້ຈ່າຍມັນຫຼາຍກວ່າລາຍຮັບພີ່ນ້ອງ, ລາຍຮັບແທບຈະບໍ່ມີ ເພາະວ່າຢູ່ບ້ານນອກເຮົາ ອັນນີ້ເຮົາກໍຕ້ອງເຂົ້າໃຈເດ້ວ່າ ບ້ານນອກເຮົາບໍ່ຮູ້ວ່າມັນຊິຫາຈັ່ງໃດ, ເພາະວ່າບາງພື້ນທີ່ ແລະກະບາງບ່ອນມັນກະບໍ່ໄດ້ອຳນວຍກັບຄວາມສະດວກກັບການຫາເງິນແບບຊີ້ນະພີ່ນ້ອງ. ບາງພື້ນທີ່ມັນອາດຈະຫາເງິນງ່າຍ, ແຕ່ບາງພື້ນທີ່ມັນອາດຈະແບບຫາເງິນຄ່ອນຂ້າງທີ່ຈະຍາກເນາະ, ໂດຍສະເພາະແບບແຖບຊົນນະບົດທີ່ແບບວ່າໄກໆແດ່ແບບຊີ້. ຖ້າເກີດວ່າເຂົ້າສູ່ໜ້າແລ້ງ ມັນກະແລ້ງໆເດ້ພີ່ນ້ອງ, ແລ້ງຈົນແບບວ່າບໍ່ຢາກຢູ່ຫຍັງແບບຊີ້ນະ. ກະນັ້ນແຫຼະ ເຮົາເຖິງບອກວ່າ ຕົ້ນທຶນຊີວິດນະ ຄົນຊົນນະບົດນະ ມັນມີໜ້ອຍພີ່ນ້ອງ. ພໍມັນມີໜ້ອຍແລ້ວ ຫົນທາງທີ່ເລືອກອະ ມັນກະໜ້ອຍ, ມັນບໍ່ຄືແບບວ່າຄົນທີ່ລ່ຳລວຍແບບຊີ້ເນາະ. ຄືວ່າແຫຼະພີ່ນ້ອງ ຄົນເຮົາມັນກະເລືອກເກີດບໍ່ໄດ້ເນາະ, ມັນກະບໍ່ມີໃຜຢາກເກີດມາໂດຍແບບລຳບາກ ຫຼືວ່າເກີດມາແບບບໍ່ມີເງິນມີທອງເນາະ. ທຸກຄົນກະຢາກເກີດມາແບບວ່າຢູ່ໃນກອງເງິນກອງທອງ, ແຕ່ວ່າເຮົາກະເລືອກບໍ່ໄດ້ພີ່ນ້ອງ. ສິ່ງທີ່ເຮົາເລືອກໄດ້ກະຄືແບບບ່ອນໃດທີ່ມັນຫາໄດ້, ບ່ອນໃດທີ່ມັນເຮັດໃຫ້ເຮົາແບບມີຊີວິດທີ່ດີຂຶ້ນ, ຢ່າງເຊັ່ນມາປະເທດໄທຊີ້ເນາະ, ມັນເຮັດໃຫ້ຊີວິດເຮົາດີຂຶ້ນ ແລ້ວກະຊີວິດຄອບຄົວເຮົາແບບວ່າດີຂຶ້ນ, ມີຢູ່ມີກິນແບບຊີ້ນະ, ເຮົາກໍຕ້ອງດີ້ນລົນມາພີ່ນ້ອງ. ແຕ່ເຮົາກໍເຊື່ອວ່າຫຼາຍໆຄົນກໍບໍ່ຢາກມາດອກພີ່ນ້ອງ, ດ້ວຍຄວາມແບບວ່າມັນລຳບາກເນາະ, ດ້ວຍຄວາມທີ່ແບບວ່າມັນຍາກຈົນ, ທຸກຄົນກໍຕ້ອງດີ້ນລົນອອກຈາກບ້ານຈາກຫຍັງແບບຊີ້ນະ. ເຮົາເຊື່ອເລີຍວ່າທຸກຄົນບໍ່ຢາກມາເດ້ພີ່ນ້ອງ, ກະທຸກຄົນກໍຢາກຢູ່ບ້ານເກີດເມືອງນອນຕົວເອງແຫຼະ, ແຕ່ວ່າຢູ່ບ້ານເຮົາແລ້ວ ມັນບໍ່ຮູ້ວ່າມັນຊິເຮັດຫຍັງ, ບໍ່ມີວຽກເຮັດງານທຳ ແລ້ວກະລາຍໄດ້ກໍບໍ່ມີແບບຊີ້ເນາະ. ເຮົາຢ່າລືມວ່າຍຸກສະໄໝນີ້ມັນຍຸກເງິນນະ, ບໍ່ມີເງິນມັນກໍຢູ່ບໍ່ໄດ້ພີ່ນ້ອງເນາະ. ກໍເຮັດໃຫ້ຄົນລາວຫຼາຍໆຄົນນີ້ຕາມບ້ານນອກແບບຊີ້ກະແບບວ່າຫຼັ່ງໄຫຼເຂົ້າມາຫາເງິນຢູ່ທີ່ປະເທດໄທແບບຊີ້ນະ. ປັດຈຸບັນນີ້ຕາມບ້ານນອກ ໄວລຸ້ນໜຸ່ມສາວນີ້ຄ່ອນຂ້າງທີ່ຈະໜ້ອຍພີ່ນ້ອງ, ມີແດ່ແຕ່ວ່າເດັກນ້ອຍແບບ 15 16 ແບບຊີ້ມີເນາະ, ອາຍຸຍັງບໍ່ທັນຫຼາຍແບບຊີ້. ແຕ່ວ່າສຳລັບຄົນໜຸ່ມຄົນສາວອາຍຸແບບ 20 ຂຶ້ນແບບຊີ້ ບໍ່ຄ່ອຍຢູ່ບ້ານຢູ່ຫຍັງ, ຊິເຫັນແຕ່ຊ່ວງແບບວ່າຊ່ວງສົງການຊີ້ ກໍອາດຈະກັບເມືອຢ້ຽມພໍ່ຢ້ຽມແມ່ ຫຼືວ່າປີໃໝ່ແບບຊີ້ເນາະ. ແຕ່ສຳລັບຄົນທີ່ແບບວ່າຕາມຊົນນະບົດນີ້ກໍຊິຮູ້ດີພີ່ນ້ອງວ່າ ຢູ່ຕາມຊົນນະບົດເຮົານີ້ ມັນແບບວ່າຫາເງິນຍາກອີ່ຫຼີພີ່ນ້ອງເນາະ, ກໍເຮັດໃຫ້ແບບວ່າຄົນລາວເອງກໍດີ້ນລົນເຂົ້າມາຫາເງິນຢູ່ທີ່ປະເທດໄທ. ນັ້ນແຫຼະ ເຮົາເຖິງບອກວ່າປະເທດໄທກໍສຳຄັນກັບພວກເຮົາຫຼາຍ ສຳລັບຄົນຊົນນະບົດ. ອັນນີ້ເຮົາເວົ້າສຳລັບຄົນຊົນນະບົດເດີພີ່ນ້ອງ, ບໍ່ກ່ຽວກັບຄົນໃນເມືອງເນາະ. ຄົນໃນເມືອງເຂົາເຈົ້າຖານະດີລ່ຳລວຍ ເຂົາເຈົ້າກໍຢູ່ໄດ້ເນາະ, ແຕ່ວ່າຄືເຮົານີ້ມັນຢູ່ບໍ່ໄດ້, ເຮົາກໍຕ້ອງຈຳເປັນຕ້ອງດີ້ນລົນອອກຈາກບ້ານຈາກຫຍັງເນາະ. ເຮົາກະຄືຢ່າງເຮົາເວົ້າຫັ້ນແຫຼະວ່າ ມັນກະບໍ່ມີໃຜຢາກຈາກດອກພີ່ນ້ອງ, ແຕ່ວ່າດ້ວຍຄວາມມັນລຳບາກເນາະ, ດ້ວຍຄວາມແບບວ່າຢາກມີຢູ່ມີກິນ ຢາກມີຊີວິດທີ່ດີຂຶ້ນ, ທຸກຄົນກໍຕ້ອງດີ້ນລົນ, ບໍ່ມີແຕ່ເຮົາດອກພີ່ນ້ອງ, ກະທຸກຄົນກໍຕ້ອງດີ້ນລົນເພື່ອຄວາມຢູ່ລອດເນາະ, ແບບວ່າມາຫາເງິນແບບຊີ້ນະ, ໂດຍສະເພາະຄົນທີ່ສ້າງຄອບຄົວໃໝ່ແບບຊີ້ເນາະ. ຄືແບບຢູ່ລາວເຮົາຕາມຊົນນະບົດພີ່ນ້ອງ, ສ່ວນຫຼາຍຖ້າເກີດວ່າມີຄອບຄົວນີ້ກະຊິແບບ ແຕ່ງງານກັນ ຫຼືວ່າຈັດພິທີຕາມປະເພນີບ້ານເຮົາແບບຊີ້ນະ. ກະຫຼາຍຄົນກະແບບວ່າມີເງິນມີທອງກະເຂົ້າມາຫາເງິນຢູ່ໄທ ກໍຕ້ອງແບບຫາເງິນຫາຫຍັງແບບວ່າໄປແຕ່ງງົງແຕ່ງງານແບບຊີ້ນະ ຈັດຕາມປະເພນີຂອງຄົນບ້ານເຮົາແບບຊີ້ນະ. ກໍຫຼາຍຄົນເດ້ ເຮົາກໍຄົນໜຶ່ງເດ້ພີ່ນ້ອງ ແບບມາຫາເງິນຢູ່ໄທກໍຫາເງິນແບບວ່າແຕ່ງງານແຕ່ງຫຍັງ ເຮົາກໍມາຫາເງິນຢູ່ໄທ. ຖ້າເກີດວ່າເຮົາຢູ່ບ້ານ ເຮົາກໍບໍ່ຮູ້ວ່າຊິໄດ້ເມຍນຳໝູ່ບໍ່ ເອົາຈິງໆເນາະ ເພາະວ່າເຮົາກໍຄົນໜຶ່ງແບບຫາເງິນບໍ່ເກັ່ງຫັ້ນນະ. ໂອເຄ ຄົນແບບບາງຄົນອາດຈະຫາເງິນເກັ່ງກໍຢູ່ໄດ້ ຢູ່ໃສມັນກໍຢູ່ໄດ້ ແຕ່ວ່າສຳລັບເຮົາ ເຮົາວ່າເຮົາຫາເງິນບໍ່ເກັ່ງ ຫົນທາງດຽວທີ່ເຮົາຈະຫາໄດ້ກໍຄືປະເທດໄທ. ສຳລັບສ່ວນຕົວເຮົາເດ້ ອັນນີ້ບໍ່ກ່ຽວກັບຄົນອື່ນພີ່ນ້ອງ ເພາະວ່າຄວາມສາມາດແຕ່ລະຄົນມັນກໍບໍ່ຄືກັນເນາະ. ບາງຄົນກໍເກັ່ງ ມີຄວາມສາມາດ ຢູ່ໃສກໍຫາເງິນໄດ້ເນາະ ແຕ່ສຳລັບເຮົາ ເຮົາຫາບໍ່ໄດ້ ຢູ່ຕາມບ້ານນອກເຮົານີ້ ເຮົາມືດແປດດ້ານ ເອົາຈິງໆ ເຮົາບໍ່ຮູ້ວ່າເຮົາຊິໄປຫາຢູ່ໃສ ເຮົາຄິດບໍ່ອອກ ເຮົາບອກບໍ່ຖືກວ່າ ເອີຍ ເຮົາຊິແບບຫາເງິນຈັ່ງໃດ ມັນຄິດບໍ່ໄດ້. ສິ່ງດຽວທີ່ເຮົາຄິດໄດ້ກໍຄືມາປະເທດໄທ ອັນນີ້ຄືສຳລັບສ່ວນຕົວເຮົາເນາະ ຄືໄອ້ມາປະເທດໄທເທົ່ານັ້ນ ເຖິງຈະແບບວ່າຫາເງິນໄດ້ແບບຊີ້ນະ. ນັ້ນແຫຼະພີ່ນ້ອງ ກໍເຮັດໃຫ້ຄົນລາວຈຳນວນຫຼາຍຄົນໃນປັດຈຸບັນນີ້ ເຂົ້າມາປະເທດໄທຄ່ອນຂ້າງທີ່ຈະຫຼາຍພີ່ນ້ອງ. ຄືຢ່າງເຮົາເວົ້າວ່າ ຍຸກສະໄໝມັນປ່ຽນ ອີ່ຫຍັງມັນກໍປ່ຽນພີ່ນ້ອງ ບໍ່ວ່າຊິເປັນແບບວ່າການໃຊ້ຊີວິດ ຄ່າຄອງຊີບ ເງິນນູ້ນນີ້ນັ້ນ ມັນປ່ຽນໄປເບິດພີ່ນ້ອງ. ແລ້ວກະມັນກະເຮັດໃຫ້ເຮົານີ້ຢູ່ບ້ານນອກນີ້ແທບຈະບໍ່ໄດ້ແລ້ວ. ໃນປັດຈຸບັນນີ້ ເຊື່ອບໍ່ວ່າຄົນລາວມາອາໄສຢູ່ໄທ ບາງຄົນນະ ເຂົ້າມາແບບຫຼາຍປີ ຍັງບໍ່ຢາກກັບບ້ານແບບຊີ້ນະ. ບາງຄົນກໍບອກວ່າ ເອີ ມັນຍັງບໍ່ທັນເຖົ້າ ຍັງແບບວ່າມີເຫື່ອມີແຮງ ກໍຢາກຫາເງິນກ່ອນແບບຊີ້ນະ. ກໍຖືວ່າເປັນຄວາມຄິດທີ່ດີ. ເຮົາກໍຄົນໜຶ່ງ ເຮົາກໍຖ້າເກີດວ່າບໍ່ມີຫຍັງຄາດເຄື່ອນເນາະ ເຮົາກໍຄິດວ່າ ຖ້າເກີດວ່າເຮົາຍັງມີແຮງຢູ່ ເຮົາກໍຢາກຢູ່ປະເທດໄທແຫຼະພີ່ນ້ອງ ຫາເງິນໄປກ່ອນ ເພາະວ່າເງິນນະສຳຄັນທີ່ສຸດໃນປັດຈຸບັນນີ້ພີ່ນ້ອງ. ບໍ່ມີເງິນມັນກໍເຮັດຫຍັງບໍ່ໄດ້ເນາະ. ເງິນກໍຄືທຸກຢ່າງ ເງິນກໍຄືແຂ້ງຄືຂາ ບໍ່ມີເງິນກໍຄືໝາໂຕໜຶ່ງ. ອັນນີ້ຄືຄວາມຈິງພີ່ນ້ອງ. ເຮົາຄົນໜຶ່ງແຫຼະ ເຮົາເຊື່ອເລີຍວ່າບໍ່ມີເງິນກໍຄືໝາໂຕໜຶ່ງ. ອັນນີ້ຂໍອະນຸຍາດນຳພີ່ໆນ້ອງໆເນາະ ທີ່ເວົ້າຄຳນີ້. ບໍ່ມີເງິນກໍຄືໝາໂຕໜຶ່ງຈິງໆພີ່ນ້ອງ ໃນຍຸກສະໄໝນີ້ເນາະ. ຖ້າເກີດວ່າເຮົາມີເງິນນີ້ເວົ້າຄ່ອຍກໍດັງ ເຮົາບໍ່ມີເງິນນີ້ເວົ້າດັງກໍຄ່ອຍ ນຶກອອກບໍ່ພີ່ນ້ອງ? ເຮັດຫຍັງມັນກໍຍາກໄປເບິດນະ ຖ້າເກີດວ່າບໍ່ມີເງິນຫັ້ນນະ. ເຮົາຍອມຮັບເລີຍວ່າປັດຈຸບັນນີ້ ເງິນສຳຄັນກວ່າສິ່ງອື່ນໃດ ເຊື່ອບໍ່? ໃຜຢາກຖຽງກໍຖຽງ ເງິນສຳຄັນກວ່າສິ່ງອື່ນໃດໃນຍຸກສະໄໝນີ້ ເພາະວ່າເງິນນະເຮັດໄດ້ທຸກຢ່າງພີ່ນ້ອງ. ເຮັດໃຫ້ເຮົາແບບສຸກສະບາຍ ເຮັດໃຫ້ເຮົາທຸກ ເຮັດໃຫ້ເຮົາຫຍັງກໍແລ້ວແຕ່ ເງິນສາມາດເຮັດໄດ້ທຸກຢ່າງ ເຊື່ອບໍ່? ເຮົາຍອມຮັບເລີຍວ່າຍຸກສະໄໝນີ້ເງິນເຮັດໄດ້ທຸກຢ່າງ ແຕ່ເມື່ອກ່ອນອາດຈະບໍ່ແມ່ນ ເມື່ອກ່ອນອາດຈະແບບສ່ວນໜຶ່ງຂອງຊີວິດຂອງຄົນເຮົາແບບຊີ້ນະ ມະນຸດເຮົາແບບຊີ້. ແຕ່ປັດຈຸບັນນີ້ຄື ໂອ້ໂຫ ແບບຄືມາທີໜຶ່ງ ເງິນນະພີ່ນ້ອງ ຄືທີໜຶ່ງເນາະ ຄືເງິນ. ຖ້າບໍ່ມີເງິນກະເຮັດຫຍັງບໍ່ໄດ້. ທີ່ເຮົາດີ້ນລົນ ທີ່ເຮົາແບບຍອມຈາກບ້ານ ຍອມແບບວ່າມາຢູ່ຕ່າງຖິ່ນຕ່າງແດນ ກະເພາະເງິນນີ້ແຫຼະພີ່ນ້ອງເນາະ. ເພາະເງິນເຮັດໃຫ້ເຮົາແບບມີຊີວິດທີ່ດີຂຶ້ນ ໃຫ້ຄອບຄົວແບບມີຢູ່ມີກິນແບບຊີ້ນະ ກະເພາະເງິນພີ່ນ້ອງ. ຖ້າບໍ່ມີເງິນກະມັນກະເຮັດຫຍັງບໍ່ໄດ້ ຄືຢ່າງເຮົາເວົ້າເນາະ. ການທີ່ຈະມີຄອບຄົວ ການທີ່ຈະສ້າງຄອບຄົວ ອີ່ຫຍັງກໍແລ້ວແຕ່ ມັນກໍຕ້ອງມີເງິນພີ່ນ້ອງ. ຖ້າເກີດວ່າບໍ່ມີເງິນ ມັນກະເຮັດຫຍັງບໍ່ໄດ້. ເມື່ອກ່ອນມີຄົນເຄີຍເວົ້າວ່າ ເງິນກິນບໍ່ໄດ້ ກະແມ່ນພີ່ນ້ອງ ເມື່ອກ່ອນເນາະ. ແຕ່ປັດຈຸບັນນີ້ເງິນກິນໄດ້ພີ່ນ້ອງເນາະ. ເງິນນີ້ຄືທຸກຢ່າງຈິງໆ ເອົາຈິງໆພີ່ນ້ອງເນາະ. ນັ້ນແຫຼະ ກະເຮັດໃຫ້ແບບຄົນລາວຕາມຊົນນະບົດນີ້ກະເຂົ້າມາປະເທດໄທຄ່ອນຂ້າງທີ່ຈະຫຼາຍ. ແລະກະຄືຢ່າງເຮົາເວົ້າວ່າ ປະເທດໄທກໍສຳຄັນກັບພວກເຮົາຫຼາຍພີ່ນ້ອງ. ແບບວ່າຄົນແຖບຊົນນະບົດກໍແບບອາໄສປະເທດໄທແຫຼະພີ່ນ້ອງ ແບບມີບ້ານ ມີລົດ ມີທີ່ດິນ ມີຢູ່ມີກິນ ເຮັດໃຫ້ຄອບຄົວແບບວ່າສຸກສະບາຍຂຶ້ນ ກໍເພາະປະເທດໄທພີ່ນ້ອງ ມາຫາເງິນຢູ່ໄທເນາະ. ອັນນີ້ກໍຄືຢ່າງເຮົາເວົ້າວ່າ ເຮົາບໍ່ໄດ້ອວຍ ແລ້ວກໍບໍ່ໄດ້ເຂົ້າຂ້າງ ອັນນີ້ເວົ້າຄວາມເປັນຈິງເນາະ. ຖ້າເກີດວ່າຜູ້ໃດແບບວ່າເປີດໃຈ ບໍ່ອະຄະຕິ ມັນກໍຊິເຫັນວ່າປະເທດໄທສຳຄັນກັບຄົນແຖບຊົນນະບົດຫຼາຍພີ່ນ້ອງເນາະ. ຄລິບນີ້ກໍບໍ່ມີຫຍັງຫຼາຍເນາະ ເຮົາກໍຊິເວົ້າພຽງເທົ່ານີ້ແຫຼະເນາະ. ກໍຂອບຄຸນພີ່ນ້ອງຫຼາຍເນາະ ທີ່ແບບວ່າເສຍສະຫຼະເວລາເຂົ້າມາເບິ່ງມາຊົມ ຝາກພີ່ນ້ອງເຂົ້າມາໃຫ້ກຳລັງໃຈ ແລ້ວກໍກົດຕິດຕາມນຳເດີ. ເອົາໄວ້ພໍ້ກັນຄລິບໜ້າພີ່ນ້ອງ. ສະບາຍດີ ສະຫວັດດີຄັບຜົມ.